ການຕິດຝັກເນາະ ຕິດສີ່ຝັກເລີຍກົກນີ້ ແຕ່ວ່າຊິຈົ່ງໄວ້ຝັກດຽວ ຈົ່ງໄວ້ແຕ່ຝັກເທິງ. ຄັນຝັກອອກມາມີໄວແນວນີ້ ໂອ້ ບໍ່ໃຫ້ເວົ້າເລີຍເລື່ອງຄວາມໃຫຍ່ ໃຫຍ່ຂະໜາດໂລດ. ດຽວຖ້າຕິດຕາມເບິ່ງເນາະ ຜົນງານມັນຊິອອກມາດີບໍ່ປີນີ້. ປີນີ້ເປັນປີທີສອງເນາະ ສຳລັບການຮຽນຮູ້. ປີນີ້ຖືວ່າພໍໃຈຫຼາຍເນາະ ກວ່າປີທີ່ແລ້ວ. ປີທີ່ແລ້ວເຮັດໄດ້ບໍ່ດີປານໃດ ເພາະວ່າເຮົາຍັງສຶກສາຢູ່. ນີ້ກໍເລີ່ມອອກມາແລ້ວ ໝອຍຫຼາຍຈັ່ງຊີ້ນີ້ ໝາກເຕັມແນ່ນອນເນາະ. ຝັກອອກ ດອກກໍອອກເນາະ ມັນຊິປະສົມເກສອນໄປພ້ອມກັນເລີຍ. ອີກສາມມື້ຄາດວ່າດອກຊິອອກເບິດເນາະ ດອກໜ້າຊິບານເບິດ. ນີ້ເຮົາພວມໃສ່ປຸ໋ຍໄປໄດ້ສາມມື້ເອງ ປຸ໋ຍຍັງບໍ່ທັນເປື່ອຍຢູ່. ເຮົາໃສ່ປຸ໋ຍແບບນີ້ມັນຊິດີເນາະ ມັນຊິກິນໄດ້ຫຼາຍເທື່ອ ສຳລັບການເຮົາໃສ່ນ້ຳ. ເຮົາໃສ່ນ້ຳໄປເທື່ອໜ້າມັນກໍຊິໄດ້ກິນປຸ໋ຍອີກ ໂຕມັນຍັງບໍ່ທັນເປື່ອຍນີ້ ມັນຊິກິນໄດ້ເລີຍເນາະ ກິນໄດ້ຕະຫຼອດ.